ອໍ ເຈົ້າບໍ່ຢູ່ ມີແຕ່ນ້ອງລົດຈະນາຢູ່ບໍ່? ເອົາຂອງຝາກ ເອົາ ໂດຍ ໜຶ້ງເຂົ້າໜຶ້ງນ້ຳແລ້ວບໍ່? ຍັງ ຍັງ ຍັງບໍ່ທັນໜຶ້ງເຂົ້າ ຫາກະມາ ນີ້ກັບໄມ້ສີ່ແປດເນາະ ໄມ້ສີ່ແປດຈັກໂຕ? 20 ແລ້ວກະໄມ້ແປ້ນ 15 ຊິເອົາເສົານີ້ເລີຍບໍ່? ບໍ່ວ່າຕິ ເອົາໄປຄ້າງບັດນີ້ ຂວັນເນາະ. ໂອເຄ ເອົາ ພໍ່ແມ່ພີ່ນ້ອງເອີຍເນາະ ພໍດີມື້ນີ້ບ່າວແກ້ວກະມາຫານ້ອງລົດຈະນາ ພີ່ນ້ອງເອີຍເນາະ ພໍດີບ່າວແກ້ວກະເປີດຄລິບຂຶ້ນມາ ພໍດີເຫັນເຮືອນຂອງນ້ອງລົດຈະນາເລີຍ ພີ່ນ້ອງເອີຍເນາະ. ເອົາ ຄັບ ທັກທາຍສະບາຍດີ ແລະ ສະຫວັດດີເດີພໍ່ແມ່ພີ່ນ້ອງ ສະຫວັດດີຕອນຊ່ວງບັນຍາກາດຍາມຄ່ອຍຄ່ຳລົງແລງ ພີ່ນ້ອງເອີຍເນາະ. ແລ້ວກໍພໍດີບ່າວແກ້ວກໍເລີຍມາເນາະ ດົນເຕີບບໍ່ໄດ້ມາຫາເພິ່ນເນາະ. ສະບາຍດີເດີ. ສະບາຍດີ. ເຮັດຫຍັງຢູ່ນີ້? ຫາກະມາແຕ່ເຮັດຮົ້ວມັນ. ຮະ? ຫາກະມາແຕ່ເຮັດຮົ້ວມັນ. ເຮັດຮົ້ວມັນ ປູກມັນບໍ່? ປ້າເພິ່ນປູກ ແລ້ວເພິ່ນກະ ໂອ້ ໄປຊ່ອຍແດ່ເພິ່ນວ່າ. ໂອ້ ໂດຍ ພໍດີແລ້ວ ນັ່ງພັກຄາວດຽວ. ໂດຍ ໄດ້ບ່າວບີບໍ່ໄດ້ມາບໍ່? ມາ ມາບໍ່? ແຕ່ບໍ່ຢູ່ ເມືອລະ ບໍ່ຢູ່. ອໍ ເຈົ້າບໍ່ຢູ່ ມີແຕ່ນ້ອງລົດຈະນາຢູ່ບໍ່? ເອົາຂອງຝາກ ເອົາ ໂດຍ ໜຶ້ງເຂົ້າໜຶ້ງນ້ຳແລ້ວບໍ່? ຍັງ ຍັງ ຍັງບໍ່ທັນໜຶ້ງເຂົ້າ ຫາກະມາ. ໂດຍ ໂດຍ ເປັນຈັ່ງໃດ ງານນະ ເດີນຢູ່ບໍ່? ແປ້ນເພິ່ນເອົາມາມື້ນີ້. ໃຜເອົາມາໃຫ້? ບ່າວບີສັ່ງບໍ່? ຈັກແຜ່ນນະ? 15 ແຜ່ນເນາະ. ໂອ້ ເຮືອນເພິ່ນພີ່ນ້ອງເອີຍ ມາຢູ່ເທື່ອໜຶ່ງພີ່ນ້ອງ ພໍດີຝົນຕົກຄ່ຳ ອຶກກະທຶກເລີຍ. ມາມື້ນີ້ກະມີຂ່າວດີອີກ ທາງບ່າວບີແດ່ພີ່ນ້ອງເອີຍເນາະ ເພິ່ນກະມີທາງຜູ້ຫຼັກຜູ້ໃຫຍ່ເພິ່ນຊ່ອຍເຫຼືອເນາະພີ່ນ້ອງເອີຍເນາະ ພໍດີເພິ່ນກະລັງຊື້ໄມ້ແປ້ນ. ໂອເຄ ໄປຄຸຍຢູ່ພຸ້ນ. ເພິ່ນຊິເອົາເສົານີ້ເລີຍບໍ່? ໂດຍ. ສະພາບພີ່ນ້ອງເອີຍເນາະ ເປັນໃດນ້ອງລົດຈະນາເມື່ອຍບໍ່? ຄືບໍ່ປາກບໍ່ອໍ ເປັນຈັ່ງໃດ? ນີ້ນັ່ງກໍໄດ້ ນັ່ງລົງກໍໄດ້. ມີກັບໄມ້ສີ່ແປດເນາະ ໄມ້ສີ່ແປດຈັກໂຕ? 20 ແລ້ວກະໄມ້ແປ້ນ 15 ຊິເອົາເສົານີ້ເລີຍບໍ່? ບໍ່ວ່າຕິ. ເສົານີ້ມັນກະຕ່ຳໂພດຕິ. ພໍດີຮ້ອນເດ້. ຊິຕັ້ງບ່ອນໃດເອື້ອຍ? ຊິຕັ້ງບ່ອນໃດລະເຮືອນນະ? ສອງໃຈຄິດວ່າຢາກຕັ້ງອັນນີ້ ແຕ່ກະ ບໍ່ນີ້ວ່າຊິຫານແມ່ລົງບໍ່? ຮະ? ຍັງບໍ່ຮູ້ ເຈົ້າຂອງເຂົາຊິໃຫ້ຫານ. ໂອ້ ບໍ່ໄດ້ດອກ ເຈົ້າຕັ້ງບ່ອນນີ້ນະ ພີ່ນ້ອງເອີຍເນາະ ເພາະວ່າມັນຄາເດ້ ຄາໝາກອັນນະ ກົກໝາກຢາງນີ້. ຫຍັບໆໄປພຸ້ນບໍ່ໄດ້ບໍ່ ບ່ອນເຮືອນເຈົ້ານີ້? ຄັນຊິເອົາບ່ອນນີ້ກະຊິມ້າງ ກະມ້າງນີ້ແລ້ວກະຕັ້ງ. ໂດຍ ມ້າງ ມື້ນີ້ເຈົ້າຊິຢູ່ໃສ? ໂອ້ ໄປນອນນຳແມ່ເຖົ້າ. ໂດຍ. ກະໄດ້ຄືກັນເອື້ອຍ ກະເລີດ ກະຄືຂ້ອຍຄິດກະໄປເຮັດບ່ອນ ທີ່ເຈົ້າຕັ້ງເຮືອນຫັ້ນແຫຼະ ມັນຈຶ່ງສະບາຍ ເພາະວ່າຊິຕັ້ງບ່ອນນີ້ກໍມັນ ຢ້ານ. ໂດຍ ຄັນເພິ່ນບໍ່ໃຫ້ຫານກໍ ເວລາໃບໄມ້ມັນຫຼົ່ນເດ້ ຖືກສັງກະສີ ມັນກໍຈະເຂົ້າໝ້ຽງລຸຄືກັນ. ກໍຢ້ານນັ້ນແຫຼະ. ຢ້ານເນາະ. ໂອ້ ຍາກ ເອົາແມ່ນຂອງຕົວເອງນະ. ແມ່ນ. ຮອດໃສດິນເຈົ້າ ຮອດພຸ້ນບໍ່? ສຸດເລີຍບໍ່? ໂດຍ ຫົວພຸ້ນແຫຼະ. ສຸດຫົວພຸ້ນເນາະ. ຄັນຊິຕັ້ງມັນພຸ້ນກໍບໍ່ໄດ້ອີກເນາະ ມັນຄາຫຼັກ ຄາເສົາໄຟ. ບາດນີ້ ນີ້ກໍທາງຊິຕັນກໍບໍ່ໄດ້. ອັນນີ້ລາຄານີ້ເນາະ. ໂດຍ ຄາໄປພຸ້ນເນາະ. ຄົງຊິມ້າງຕູບຕົວນີ້. ໂດຍ ພໍດີປຸກຊ່ຳ ກະຊິໃຫຍ່ເຕີບຢູ່ເບິ່ງ ກະສຸດໄມ້ນີ້ແຫຼະ ຊິປຸກກະມີຫຍັງກະ ແຕ່ເຮົາກະຍັງຊິປຶກສາກັບບ່າວບີດອກ ຄັນບໍ່ມີຊ່າງອີ່ຫຍັງກະຈະເປັນ ໂຕຂ້ອຍຊິເຮັດເອງວ່າ ກະງາມບໍ່ງາມກະບໍ່ວ່າກັນ. ໂດຍ ແຕ່ວ່າຂ້ອຍກະພໍໄດ້ຢູ່ ເລື່ອງມຸງອີ່ຫຍັງນີ້ກະພໍໄດ້ຢູ່ເຮັດ ແຕ່ວ່າຕ້ອງໄດ້ໃຊ້ເວລາ ຂ້ອຍກໍບໍ່ມີເວລາເດ້ຊະ ບໍ່ຄືບ່າວບີໃດ ຂ້ອຍເປັນຄົນກ້ານຊະ ກະອາໄສແຕ່ສຸກເສົາອາທິດເທົ່ານັ້ນ. ໄມ້ແດງເບິດເດີເນາະ. ໂດຍ ໄມ້ເຊືອກ. ໄມ້ເຊືອກ. ໄມ້ເຊືອກເບິດເລີຍ. ຈະເບິ່ງເດີ ສ່ຳນີ້ແລ້ວກໍໝົດຫຼາຍ ຫຼາຍເຕີບເດ້ງົບເດ້ ບໍ່ຕ່ຳສຸດກໍປະມານ 15 ນີ້ແຫຼະ. ແຕ່ວ່າມີລະບໍ່ ຊ່າງຜູ້ຊິມາເຮັດ? ບໍ່ມີເນາະ. ອັນນີ້ກະຊິໃຫ້ບ່າວບີຄົ້ນຄວ້າກ່ອນວ່າມີບໍ່ຊ່າງ ຄັນບໍ່ມີກະຈະເປັນ ແຕ່ເຮົາຊິເດີນເອງ ບາກເສົາບາກຫຍັງນີ້ກະ ທາງທີມງານກະຊິມີຫຼາຍຢູ່ດອກ. ຫາກເລື່ອງມຸງນີ້ເປັນຢູ່ຂ້ອຍນະ ເລື່ອງບາກເສົາຫຍັງຍອມເດ້ນີ້ ບໍ່ເຄີຍເນາະ. ໄດ້ຫຍັງກິນແລງ? ຍັງຢູ່ບໍ່? ມີມາມ່າ ປາກະປ໋ອງ ເຂົ້າເດ້ລະ ຍັງຢູ່ບໍ່? ສະພາບເຮືອນ ຄົນລະງຶ ມາມື້ນັ້ນ ພໍດີເມືອ ກັບເມືອ ແລ້ວກໍນອນຄິດວ່າເປັນຈັ່ງໃດເດ ຢູ່ຈັ່ງໃດເນາະ ຕາຍຕົນອີ່ຫຼີໃດ໋. ກະແມ່ບ້ານນີ້ແຫຼະ ເຂົາຖາມ ເອົາ ມຶງຕົກຢູ່ໃນໃສ? ກໍຢູ່ໃນນີ້ແຫຼະ. ໂອ້ຍ ເປັນຂ້ອຍນີ້ ຂ້ອຍບໍ່ຢູ່ແລ້ວ ບໍ່ຢູ່ກໍຊິໄປຢູ່ໃສ? ອ້າວ ແນວມັນແຫຼະ ມັນຈຳເປັນນັ້ນແຫຼະ ເປັນແນວໃດກໍຢູ່ແລ້ວວ່າ ລົມທີ່ວ່ານັ້ນ ລົມທາງພີ້ໄປ ລົມມື້ອັນບໍ່? ແມ່ນ. ເຈົ້າກໍຢູ່ນີ້? ຢູ່ນີ້. ແມ່ນເນາະ ຕອນຂ້ອຍມາ ພໍດີຝົນລົມບັກແຮງ ເປັນຕາຢ້ານ. ຢູ່ນີ້. ພໍດີເກີດຢູ່ເໜືອ ພໍດີໝາກເຫັບຕົກເດ້ເນາະ ເຮືອນຊານບ້ານຊ່ອງລຸເບິດເຮັດນະ. ບໍ່ມີມາຈັກເທື່ອມື້ນີ້? ສອງມື້ ສອງມື້ຫຼືສາມມື້ ຫາກໍມາມື້. ຄືເຫັນວານນີ້ມາສອງເທື່ອບໍ່? ບໍ່ເຫັນນະວານ ວານນີ້ລາວບໍ່ມາບໍ່? ອ້າວ ຢູ່ເຮືອນພໍ່ຊ່າງເນາະ ເຈີກັນຢູ່ມື້ວານນີ້ກໍໄດ້ ຢູ່ເຮືອນພໍ່ຊ່າງ ພໍດີເພິ່ນມາຮອດຄ່ຳແລ້ວ ແລ້ວກະຂ້ອຍກໍເລີຍກັບເມືອ. ມື້ນີ້ລາວມາແປັບດຽວບໍ່? ບໍ່ ອີນາງ ບ່າວບີມາແປັບດຽວບໍ່ມື້ນີ້? ລາວມາບໍ່? ເພາະວ່າບໍ່ໄດ້ຢູ່ ໄປເຮັດຮົ້ວສວນມັນ. ເນາະ ຮົ້ວສວນມັນເນາະ. ປູກໄວອີ່ຫຼີເນາະ. ໂອ້ຍ ເພິ່ນປູກແຕ່ເດືອນ 4 ເດືອນ 5 ເດືອນ 3. ເດືອນ 3. ໂດຍ. ພິລຶກເນາະ. ກະໄຄແນ່ຢູ່ ຝົນຕົກຫ່ຳແບບນີ້ມັນບໍ່ຕາຍນະ ບາງເທື່ອກໍຕາຍໄດ໋. ເຈົ້າເບິ່ງເດີ ປີແລ້ວນີ້ຂ້ອຍ ອັນນ່າ ປູກກັບລຸງກັບແມ່ເຖົ້າ ພໍດີຖ້າເຮົາປູກປຶບ ຝົນຕົກລົງມາ ບັດນີ້ມັນແດດເດ້ ມັນແດດ ມື້ນີ້ດິນມັນຮ້ອນ ບັດນີ້ມັນ ຕາຍເບິດເລີຍ ມັນເຫັດນະ. ຕ້ອງໄປປູກໃໝ່ບັດນີ້ນະ ຕ້ອງແຊມໃໝ່. ໂດຍ ແມ່ນຫັ້ນແຫຼະ. ຕຸ້ຍບໍ່? ດີມີແຮງຢູ່ບໍ່? ໂດຍ ດີມີແຮງແມ່. ເປັນຈັ່ງໃດດຽວນີ້ນະ? ພໍຢູ່ພໍໄປຫັ້ນແຫຼະ ພໍຢູ່ພໍໄປ. ແມ່ຮັກຂອງບ່າວແກ້ວ ພີ່ນ້ອງເອີຍເນາະ ກະດົນເຕີບບໍ່ໄດ້ມາຫາເພິ່ນ. ໜ້າຈົນແດງເນາະ ໄປເຮັດວຽກເນາະ. ໄປ ເພິ່ນວ່າໄປ ໄປ. ໂດຍ. ງົວເຂົ້າ ແລ້ວກໍພາກັນໄປເຮັດສວນເພິ່ນນັ້ນແຫຼະ. ແຕກແລ້ວບໍ່ ມັນນະ? ຂຶ້ນແລ້ວ ຍາວແບບນີ້ ຍາວແລ້ວເນາະ. ຄັນມັນຂຶ້ນແລ້ວແຄ່ນີ້ມັນຈຶ່ງບໍ່ຕາຍ. ງົວກິນ ງົວກິນ. ລະວັງເດ້ ງົວມັນຈະຕາຍເດ້ ມັນນີ້ນະ ຄັນກິນຫຼາຍແລ້ວມັນ ເຕັ້ນເຂົ້າໂລດໄດ໋. ໂອ້ ໂດຍ ໂດຍ ຮ້ອນ ສອງສາມມື້ອັນພິລຶກອີ່ຫຼີ. ຮ້ອນອີ່ຫຼີ ຈົນຢູ່ບໍ່ຢາກໄດ້. ເປັນໃດນາງ ໄປຢູ່ບໍ່ໂຮງຮຽນ? ໄປ. ໄປເນາະ. ໂດຍ. ຢູ່ໃສໂຮງຮຽນເຈົ້າ? ຢູ່ບ່ອນ ບ່ອນກາຍເຮືອນສາວແຕ້ວບໍ່? ບໍ່ຈື່ຮອດໂຮງຮຽນໂຕເອງລະບັດນີ້ ງຶດເດ້. ຕ່າງມາລະບ່ອນຫາດເດ້. ອໍ ເອື້ອຍ ໂອ້ ເອົາຂະໜົມມາໃຫ້ ກິນໂລດ. ໄປດັງໄຟໜຶ້ງເຂົ້າໃຫ້ນ້າບ່າວເບິ່ງມາດູລະ. ໄປນາງ ນ້າບ່າວຢາກເບິ່ງ. ໄປເອົານ້ຳຢູ່ໃສນີ້? ນ້ຳສ້າງ ນ້ຳສ້າງພຸ້ນ. ໂດຍ ຕັກນ້ຳສ້າງ. ໂດຍ. ກະຫຼາຍຄົນຢູ່ແຕ່ນັ້ນແຫຼະ. ໂອ້ ແຕ່ນ້ຳສ້າງນີ້ມີຂ່າວດີຢູ່ບໍ່ ທາງບ່າວບີອີ່ຫຍັງ? ບໍ່ມີເລີຍ ມິດຈີລີ. ກັບໄຟ ໄຟກໍຢູ່ເທິງແລ້ວ. ຢາກກິນນ້ຳ ຕັກກິນໂລດແຫຼະລູກ. ຕັກກິນໂລດ. ອັນເດ ນ້ຳກໍມີຢູ່. ຢາກໃສ່ແມ່ ໄປເຮັດຮົ້ວແລ້ວກໍຫາບນ້ຳມາເລີຍ. ໂອ້ ເຈົ້າໄປເຮັດຮົ້ວແລ້ວກໍຫາບນ້ຳມາ. ໂດຍ. ແຕ່ຊິໄກກວ່າສ້າງນີ້ ພຸ້ນ ສ້າງພຸ້ນນັ້ນຊິ ຝາກຫ້ວຍພຸ້ນ. ຍັງມີຝາກຫ້ວຍອີກ. ແຕ່ມັນໄກເກີນແລ້ວບໍ່ຄ່ອຍໄດ້ໄປ. ໂດຍ. ອັນນີ້ກະເທີນວ່າໄປເຮັດຮົ້ວອັນຫັ້ນແລ້ວກະຫາບມາເລີຍ. ໂດຍ ໂດຍ. ນ້ຳກິນຫຼືນ້ຳໃຊ້ເຈົ້າຫາບມາ? ກິນໃຊ້ນຳກັນ. ນ້ຳກິນນ້ຳໃຊ້ນຳກັນເລີຍ. ໂດຍ. ວ່າໂຕ ຄືຊິເປືອງໄວເນາະ. ເປືອງ. ຈັກປີກໍອີນາງນີ້ ລືມແລ້ວໃດ໋. 9 ປີ. ດັງ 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 ໜຶ້ງ ພໍດີແຫຼະ ໜຶ້ງເຂົ້າຊ່ຳນີ້ນະ. ແຕ່ອຸ່ນເຂົ້າເຢັນບໍ່ຄ່ອຍໄດ້ເຂົ້ານະ. ໜຶ້ງຕອນເຊົ້າ ແລ້ວກໍຕອນແລງອຸ່ນເຂົ້າເຢັນເອົາ. ເຂົ້າມື້ນັ້ນນະ ກຸ້ມໄດ້ຈັກມື້? ຍັງ. ໄດ້ບໍ່ເດືອນໜຶ່ງ? ກວ່າເດືອນ ກວ່າເນາະ. ໂດຍ. ປະມານ 40 ປາຍໂລເດ້ນະ 40 ປາຍ. ກວ່າແຫຼະ ສາມຄົນກິນ. ສາມຄົນເນາະ. ເປືອງປານໃດ. ໂດຍ. ກະຕໍ້ ໄປຫຼິ້ນ ໄປຫຼິ້ນພີ້ ໄປຫຼິ້ນພີ້ ປາກະເຕະໄວ້ລູກ. ເປັນຢູ່ບໍ່ນໍ ສາວນ້ອຍເອີຍ? ຍັງຢ້ານໄຟຢູ່. ມື້ນັ້ນເຈົ້າບໍ່ໄດ້ໄປການຂຽດບໍ່? ມື້ຝົນຕົກ ໄດ້ຢູ່ບໍ່? ໄດ້ ໄດ້ເນາະ ຫຼາຍຄົນເຂົາໄດ້. ປາດໂທ້ ຫາກະໝົດວານມື້ຊືນນີ້. ບໍ່ໄດ້ຂາຍບໍ່? ບໍ່ໄດ້ຂາຍ ເກັບໄວ້ກິນ. ອໍ ກະບໍ່ໄດ້ຫຼາຍນະ. ບໍ່ໄດ້ຫຼາຍປານໃດ. ແມ່ນ ໄປຜູ້ດຽວບັດໄປໄກບັດຢ້ານເດ້ ໄປແຄມນີ້ຊື່ໆ. ໄປໄກບໍ່ກ້າໄປຜູ້ດຽວ. ໄປຜູ້ດຽວເນາະ. ໂດຍ. ບໍ່ໄດ້ເອົາລູກໄປນຳ? ບໍ່. ຖ້າດັງໄຟ ໄປດັງຊ່ອຍລູກໄດ້ໄປ ເບິ່ງຄືຊິບໍ່ຊົງຫາ. ເອີ ເນາະ ສາວນ້ອຍເອີຍ ນັກຮຽນດີເດັ່ນໄດ໋ນີ້. ໂອ້ຍ ເອົາ ດັງ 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 ອຶບ ນີ້ຄັນມັນແຫ້ງກໍຈູດອະນາໄມໂລດເລີຍນີ້. ໃຊ້ໄດ້ ເອົາມາດັງໄຟກໍໄດ້. ແມ່ນ ມັນເປັນໄມ້ອ້ອຍໄຜ່. ເອົາ ໂສ້ລົດຖີບຫຼຸດບໍ່ລູກ? ໂອ້ ເນາະ. ຄວັນ ໃສ່ ຍາກເນາະ ດັງໄຟນີ້ກະ ຍາກ ດັງອັນນີ້ຍາກ ຍາກ. ເອົາໝໍ້ໜຶ້ງມາຂ້າງນະລູກ. ຮ້ອນອີ່ຫຼີໃດ໋ ຫົວຈົນຊິລະເບີດ. ອຸ່ນເຂົ້າເກົ່າບໍ່? ໜຶ້ງຕອນເຊົ້າ ແລ້ວກໍຕອນແລງ ແລ້ວກໍອຸ່ນເອົາ. ລ້າງ ລ້າງ ໃຫ້ຖອກນີ້ ປາກນ້ຳນີ້ກ່ອນ. ຖອກໃສ່ໝໍ້ໜຶ້ງ ອ່ານຫຼາຍດີ. ເອີ ເຂົ້າອຸ່ນແປັບດຽວກໍແລ້ວ. ໂດຍ. ບໍ່ໄດ້ດົນ ດົນແລ້ວມັນແລ້ວ. ໜຶ້ງເຂົ້າ ພີ່ນ້ອງເອີຍ ພໍດີແຫຼະ. ໃຊ້ໄດ້ກະ ໂດຍ. ເທົ່ານັ້ນໜຶ່ງບໍ່ເຂົ້າ? ໂດຍ. ໂອ້ ສ່ຳຊິກິນສາມຄົນ ລວກໝີ່ກິນອີກເດ້. ໂດຍ. ອາຫານຫຼັກໆທີ່ເຈົ້າມັກກິນອາຫານຫຍັງລູກ? ອາຫານຫຍັງ? ປານິນ. ປານິນ. ໂດຍ. ປີ້ງຫຼືຕົ້ມ? ປີ້ງ. ປີ້ງ. ໂດຍ. ປະເພດເຜົາເອົາເນາະ. ໂອ້ ຢາກກິນປານິນ. ສົມມຸດນ້າບ່າວຊື້ມາໃຫ້ແລ້ວ ເຈົ້າຊິໃຫ້ໃຜເຜົາມາໃຫ້ກິນ? ບໍ່ຮູ້. ໂດຍ. ເຈົ້າເວົ້າເບິ່ງດູ ຊິໃຫ້ໃຜເຜົາ? ໃຫ້ແມ່. ໂດຍ. ບໍ່ໃຊ້ບໍ່ນ້າບ່າວເຜົາໃຫ້ກິນ? ຖ້ານ້າບ່າວຢາກເຮັດກະໃຫ້ເຮັດ. ໄດ້ບໍ່? ໄດ້ໝົດ. ໄດ້ເບິດ. ໂດຍ. ຜ່ານມາເຈົ້າເຄີຍກິນອາຫານອີ່ຫຍັງທີ່ແຊບໆກວ່າໝູ່ຂອງເຈົ້າ ທີ່ເຈົ້າເຄີຍກິນມາແລ້ວ? ປະເພດຊີ້ນ ຊີ້ນຫຍັງແດ່ທີ່ເຈົ້າເຄີຍກິນຫັ້ນນະ? ອາຫານຫຼັກຂອງເຈົ້າໃດ໋? ກໍຊິເປັນຊີ້ນງົວ. ຊີ້ນງົວ ຊີ້ນຄວາຍ. ໂດຍ. ໂອ້ ແບບນັ້ນເນາະ. ໂດຍ. ແຕ່ຕອນນີ້ອາຫານຫຼັກທີ່ເຈົ້າຢາກທີ່ສຸດແມ່ນປານິນເນາະ. ໂດຍ. ໂອ້ ຄັກແລ້ວ. ນ້າບ່າວຊິເຜົາໃຫ້ກິນດອກ ເວລາວ່າງກ່ອນເດີ. ນ້າບ່າວຊິຊອກເວລາວ່າງໆກ່ອນ ຊິເຜົາແຊບໆ. ຕັ້ງໃຈຮຽນເດີ ຢ່າອອກແຕ່ໂຮງຮຽນເດີລູກເດີ. ໂດຍ. ໂອ້ ເບິ່ງບ່ອນຢູ່ບ່ອນນອນ ໄດ້ກໍສູ້ໆ ອົດທົນ ດຽວກະໄດ້ເຮືອນງາມແລ້ວ ຈັກໜ້ອຍ. ບໍ່ງາມບໍ່ໃຫຍ່ກະຢ່າ ໄດ້ມີເຮືອນຢູ່ກະໂອເຄແລ້ວ ດີກວ່າຢູ່ແບບນີ້ ໂອ້ຍເນາະ. ຍັງບໍ່ແລ້ວບໍ່? ນ້ອງລົດຈະນາ. ເອົາໄປຄ້າງບັດນີ້ ຂວັນເນາະ. ໂອເຄ. ໂອເຄ ເອົາ ບັດນີ້ ອຸ້ຍ ບັດນີ້ນ້າບ່າວຊິກັບປະກ່ອນເດີ. ມື້ໜ້າມາ ນ້າບ່າວມາຢາມໃໝ່ເດີ. ແນວໃດກະຕັ້ງໃຈສູ້ໆ ດຽວກະເຮົາກະຊິໄດ້ມາເຮັດແລ້ວ ຈັກໜ້ອຍອີກບໍ່ດົນເດີ. ສູ້ໆເດີ. ໂດຍ ເອົາ ພໍ່ແມ່ພີ່ນ້ອງເອີຍເນາະ ພໍດີບ່າວແກ້ວກະ ຄລິບນີ້ອຳລາກ່ອນເດີພີ່ນ້ອງເດີ. ຢູ່ດີມີແຮງ ສຸຂະພາບແຂງແຮງ ຢ່າເຈັບຢ່າຈົນ ຢ່າຂາດຢ່າສົນ ອາຍຸໝັ້ນຂວັນຍືນ ຕະຫຼອດປີຕະຫຼອດໄປ. ໂດຍ ບາຍບາຍ ບາຍບາຍ.